Happy birthday ຫຼານສາວຈ້າ. ມື້ນີ້ກໍພາລູກສາວພາຫຼານມາ Happy birthday ເນາະ. ມື້ນີ້ກໍພ້ອມໜ້າພ້ອມຕາຄອບຄົວເພິ່ນ family ຫັ້ນແຫຼະ. ກໍມີແຕ່ອ້າຍເອື້ອຍນ້ອງເຮົາຄືເກົ່າຫັ້ນແຫຼະທຸກຄົນ. ມາຕັດພາບມາທີ່ຄົວເລີຍເນາະ. ເຮົາກໍພາກັນລົງມືເປັນແມ່ຄົວ. ຂັ້ນຕອນແລກກໍແມ່ນຕຽມລຽດແປ້ງເລີຍເນາະ. ອັນນີ້ກໍຈະຂົ້ວຊີ້ນແລ້ວ ແລ້ວກໍຈະເອົາລົງໄປ ແລ້ວກໍປຸງລຽດແປ້ງໃຫ້ມັນເປັນ ແລ້ວກໍຈຶ່ງເອົາລົງເດີທຸກຄົນ. ຕໍ່ມາກະ ອັນນີ້ກໍຄືແມ່ຄົວເນາະ ແມ່ຄົວຂີ້ເປັດຂອງເຮົາ. ຄົນລາບ ເພິ່ນວ່າຄົນແບບໃດໃຫ້ມັນແຊບ ກໍຄົນແບບທັງຄົນທັງຊີມໄປຫັ້ນແຫຼະ. ແລ້ວກະຂອງຄູ່ໃຈກໍຄືນ້ຳເຫຼືອງໆແບບນີ້ເລີຍ ເພິ່ນວ່າ ມີຫອມລາບມາໃຫ້ເພິ່ນພ້ອມ. ຕໍ່ມາເຮົາກໍມີໜ້າທີ່ຊີມຢ່າງດຽວ ແລ້ວກໍຖ່າຍຄລິບຢ່າງດຽວ. ແລະແລ້ວແນວກິນເຮົາກໍເສັດເປັນທີ່ຮຽບຮ້ອຍ ນັ້ນກໍຄືອົບເປັດ. ເມນູຕໍ່ມາກໍຄືປີ້ງໄສ້ອ່ອນ ແລ້ວກໍປີ້ງຫູໝູເນາະ ຕາມດ້ວຍລາບເປັດແຊບໆແບບນີ້ເລີຍທຸກຄົນ. ແລະສິ່ງທີ່ຂາດບໍ່ໄດ້ກໍຄືນີ້ແຫຼະ ລຽດແປ້ງເນາະ ກິນກັບຜັກຫຼາຍໆແບບນີ້ເດີທຸກຄົນ ກັບໄສ້ເນາະ. ຜັກກະເດົາກໍຍັງມີເດີ ຜັກກະເດົານີ້ກໍກິນຄູ່ກັບລາບ ບອກໄດ້ເລີຍວ່າເຂົ້າກັນສຸດໆເນາະທຸກຄົນເນາະ. ເມນູວັນເກີດລູກສາວກິນແລງກັບຄອບຄົວກະຍັງຖ້າ ພີ່ສາວກໍຈັ່ງຊີ້ແຫຼະທຸກຄົນ ຖ້າເພິ່ນເນາະ ຂາດບໍ່ໄດ້ ນັ້ນກໍຄືຂອງຄູ່ໃຈ ບໍ່ໄດ້ຖ້າເພິ່ນຢ່າງດຽວ ໄດ້ຖ້າອັນນີ້ແຫຼະ ອັນສິ່ງທີ່ເຮົາກິນແລ້ວ ແລ້ວລືມບໍ່ລົງ ກິນແລ້ວ ແລ້ວເຮັດໃຫ້ເຮົາມີຄວາມສຸກ ແລະລື່ນໄປກັບມັນ. ເບິ່ງເອື້ອຍຂ້ອຍຍິ້ມຈົນວ່າລົ້ນເອົາແທ້ວ່າທຸກຄົນ. ເພິ່ນວ່າຄາເບິ່ງຂ້ອຍວ່າຊັ້ນ ຊິມາເບິ່ງຫຍັງຂ້ອຍເນາະ ຈັກກໍເບິ່ງຈອກເບຍຫັ້ນແລ້ວ. ມາ ມາ ມາຮອດປຶບກໍຍັງບໍ່ທັນໄດ້ກິນເຂົ້າພໍຄ່ຳທຸກຄົນ. ເອື້ອຍຂ້ອຍວ່າລອງໄປກ່ອນ ຕ້ອງແບບອຸ່ນເຄື່ອງໄປກ່ອນເພິ່ນວ່າ. ທາງເຮົາກໍບອກເຈົ້າຍົກກ່ອນເລີຍ ພີ່ສາວເພິ່ນກໍກິນໄປ. ອັນນີ້ເອື້ອຍກົກ ອັນນີ້ຜູ້ທີສອງ ແລ້ວອີກຜູ້ໜຶ່ງແມ່ນຜູ້ທີສາມ ແຕ່ວ່າເພິ່ນບໍ່ໄດ້ມາ ເພາະເພິ່ນຄາໄປເມົາແຈອື່ນເນາະ. ໂອ້ຍ ຈັກຮ້າຍຄັກເລີຍ ວັນເກີດອັນຫຼານສາວແທ້ໆ ເພິ່ນກໍບໍ່ມາ. ຕັດພາບມາທີ່ເຮົາເລີຍທຸກຄົນ ຍົກ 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 ດົນໆເທື່ອໜຶ່ງແບບນີ້ແຫຼະທຸກຄົນເອີຍ. ຮູ້ສຶກວິນຫົວໄປມິ່ງບາດໜຶ່ງ ເພາະວ່າເຮົາຍັງບໍ່ທັນໄດ້ກິນເຂົ້ານະ. ມາ ຫຼັງຈາກກິນຂອງແບບແອລກໍຮໍລົງໄປແລ້ວ ກໍຕາມດ້ວຍຂອງຄາວ ຂອງຄາວຕັດມາດ້ວຍຂອງມຶນເມົາ ແລ້ວກໍຕັດພາບມາທີ່ວັນເກີດລູກຫຼານສາວ ມາພານາງມາເປົ່າເຄ້ກ ຢາກວຸ່ນໆໜ້ອຍໜຶ່ງທຸກຄົນ. ຄວາມວ່າວຸ່ນນະ ອັນນີ້ກໍຫຼານຊາຍເນາະ ໂຄດຂີ້ດື້ເລີຍ ຄົນສະຫຼາດເນາະ ປາກແບະ. ອັນນີ້ກໍຄົນຫຍັງ ຂີ້ໄຫ້. ແລ້ວກໍຕັດພາບມາທີ່ຫຼານສາວ ອີ່ຫຍັງ ຄົນປາກແບະນີ້ ໃບ້ເປັນໆທຸກຄົນ. ນາງກໍບໍ່ໄດ້ຍອມໃດ໋ ມົງກຸດນີ້ຕ້ອງເປັນຂອງນາງ ນາງວ່າ ຫຼານສາວ. ແລ້ວກໍຢາກຊິວຸ່ນໆໜ້ອຍໜຶ່ງເນາະ ເພາະວ່າລູກເຕົ້າເຫຼົ່າຫຼານຫຼາຍທຸກຄົນ. ມື້ນີ້ເປັນມື້ຂອງຄອບຄົວຫັ້ນແຫຼະ ກໍຄືວັນເກີດຫຼານສາວ ກໍບໍ່ໄດ້ມີຜູ້ໃດຫຼາຍ ມີແຕ່ຫຼານ ແລ້ວກໍຄອບຄົວ. ອີ່ຫຍັງ ເບິ່ງສີໜ້າຄົນ ເພິ່ນບໍ່ຢາກມາຖ່າຍຫັ້ນນະ ປະມານນັ້ນເນາະ. ຫຼັງຈາກເປົ່າເຄ້ກກັນແລ້ວ ກໍຍັງມີຫຼານສາວຄົນນີ້ແຫຼະ ທີ່ເພິ່ນແບບວ່າບໍ່ຍອມຫັ້ນນະທຸກຄົນ ຈະຕ້ອງແບບປະມານວ່າ ຕ້ອງໄດ້ເປົ່າຫັ້ນນະ ປະມານນີ້. ແລ້ວກໍອັນນີ້ຫຼານຊາຍກໍອີກຜູ້ໜຶ່ງ ໃຫຍ່ແລ້ວທຸກຄົນ 14 ປີແລ້ວ ເພິ່ນອາດຈະເປັນບ່າວແລ້ວຮຽບຮ້ອຍເນາະ. ໂອ້ຍ ມີຜູ້ແຊຜູ້ສາວແລ້ວ ເພິ່ນວ່າມາຊ້າໜ້ອຍໜຶ່ງ ພາໄປຫາຜູ້ສາວວ່າຊັ້ນ. ແລ້ວກໍທ່າທາງ ແລ້ວກໍເພິ່ນກໍຫອມແກ້ມຈົວະບາດໜຶ່ງ ເອົາໄປ. ສຸດທ້າຍກໍຄືບໍ່ຍອມ ຫຼານຂ້ອຍຜູ້ນີ້ແຫຼະ ບໍ່ຍອມຫຍັງ ຂ້ອຍຊິເປົ່າໃຫ້ໄດ້ ມົງກຸດກໍຕ້ອງເປັນຂອງຂ້ອຍອີກແຫຼະ. ຈັກຊິຍິ້ມ ຈັກຊິຖ່າຍ ເບິ່ງສີໜ້າທຸກຄົນ ຈັກຊິຍິ້ມ ຈັກຊິຖ່າຍພຸ້ນນະ. ນາງວ່າ ຖ່າຍແລ້ວ ເພິ່ນວ່າກໍມີມາລະຍາດຈະໄດ້ສົ່ງຄືນ ຄວາມວ່າ ນັ້ນແຫຼະທຸກຄົນ ກໍບໍ່ມີຫຍັງຫຼາຍ ປະມານນີ້ເລີຍເນາະ. ວຸ່ນໆແດ່ໜ້ອຍໜຶ່ງ ອັນນີ້ບໍ່ສົນໃຈກັບໃຜໃດ ມີຄວາມຮູ້ສຶກວ່າຄືຄຽດໆນີ້ແຫຼະ ຫຼືວ່າແນວໃດ. ທາງເຮົາກໍຍົກແກ້ວຍົກຈອກໄປ. ເຄ້ກມື້ນີ້ກໍຈະເປັນເຄ້ກແບບວ່າໜ້າໃບເຕີຍທຸກຄົນ ເປັນໃຈບັກພ້າວອ່ອນຫັ້ນແຫຼະ. ແລະແລ້ວຄລິບເຮົາກໍຈົບໄປພຽງເທົ່ານີ້ແລ້ວທຸກຄົນ ຂໍຕົວລາໄປກ່ອນເດີ ບາຍບາຍ.